ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກະກຽມເຄື່ອງພີ່ນ້ອງ ຊິອອກໄປທາງຄຸ້ມເຕົາຖ່ານ ແຕ່ວ່າມື້ນີ້ວ່າຊິໄດ້ພາກັນມາຕັດໄມ້ພີ້ແຫຼະພີ່ນ້ອງ. ທາງຄຸ້ມບ່າວພາມີພຸ້ນແຫຼະ ເພິ່ນຂໍໄມ້ນຳເຂົາເຈົ້າ ໄມ້ມັນບໍ່ພໍ. ທາງເຂົາບ່າວເກັ່ງລະເພິ່ນຊິເຮັດຖ້າຢູ່ພຸ້ນ ໄມ້ໂຕທີ່ມັນຍັງຢູ່ຫັ້ນແຫຼະ ເພິ່ນຊິເອົາຂຶ້ນຕອກຖ້າ. ແຕ່ຕອນເຊົ້ານີ້ຈຸເພິ່ນຍັງໄປຫາເຫັດຊະກ່ອນພີ່ນ້ອງ ເຂົາສາວສາຫາແນວຢູ່ແນວກິນນຳພີ່ນ້ອງ. ກະເພາະວ່າໄມ້ມັນເບິດແດ່ແລ້ວນະ ຈຸເພິ່ນກໍເລີຍວ່າ ເອີ ຊິໄປຫາເຫັດເລີຍ ອອກມາແລ້ວຊິເຮັດຖ້າຢູ່ພຸ້ນວ່າ. ແລ້ວກໍເລັກນ້ອຍກໍຊິເຮັດຢູ່ພີ້ ກໍເລີຍວ່າ ພໍດີຊິເອົາອັນມະຂາມປຽກ ອັນນີ້ມະຂາມປຽກ ອັນນີ້ກໍວ່າເປັນປັ້ນນ້ອຍໆນີ້ ແຕ່ໄປໃສ່ນີ້ບໍ່ໄດ້ເບິດດອກພີ່ນ້ອງ ເພື່ອຄວາມສົ້ມ ໄປເຮັດແຈ່ວພີ່ນ້ອງເອີຍ ແຈ່ວປາແດກຕອນ ມີມະຂາມປຽກ ແລ້ວກະຫົວຂ່າພີ່ນ້ອງເອີຍ ຫົວຂ່າ ສາວເລັກນ້ອຍຂຸດເອົາຫົວຂ່ານ້ອຍໃນເຮືອນນີ້ແຫຼະ ຂ່າກໍໂຕເນາະ ອັນຫົວຂ່ານ້ອຍ ຫົວມັນຈະນ້ອຍ ແຕ່ກະລົດຊາດກະແຊບຫອມອີກແບບໜຶ່ງພີ່ນ້ອງ. ມັນມີລຸ້ນຂ່າແດງໃຫຍ່ເດ້ ຂ່າໃຫຍ່ຂ່ານ້ອຍແຫຼະພີ່ນ້ອງ. ໂຕນີ້ລຸ້ນຂ່ານ້ອຍ ຂຸດເອົາໄປເລີຍເຜື່ອງໜຶ່ງນະນີ້ ກະໃສ່ຊິບໍ່ເບິດດອກ. ສົມມຸດເຮົາເອົາຫົວມັນງາມໆ ກະຢາກເອົາໄປປູກໄປຖົມໄວ້ກະໄດ້ຄືກັນ ອັນນີ້ພີ່ນ້ອງ. ມັນແມະແຄມຫົວແຫຼະ ສາວເລັກນ້ອຍຂຸດອອກເລີຍເຜື່ອງໜຶ່ງ ບໍ່ໄດ້ເຄິ່ງຂອງກໍຊ້ຳນີ້ກະ ຊິເອົາອອກໄປໃຫ້ປ້ານາງຕຳແຈ່ວພີ່ນ້ອງ. ມີຫົວຂ່າ ຫົວຂ່າ ແລ້ວກະມະຂາມປຽກ ຫົວສີໄຄ ແບບນີ້ພີ່ນ້ອງ ຫົວສີໄຄ ຕະໄຄນີ້ກະງາມທີ່ໃດພີ່ນ້ອງ. ຫົວຂ່າກັບຫົວສີໄຄ ນີ້ກັບມະຂາມປຽກ ຫົວບັກຫາງບັກໃຫຍ່ ຫົວຂ່າກະຫອມໆ. ເອົາອອກໄປໄວ້ໃຫ້ລາວຕຳແຈ່ວໄວ້ກິນນຳກັນນີ້ແຫຼະພີ່ນ້ອງເອີຍ. ຕຳແຈ່ວປາແດກໄວ້ຈ້ຳໄວ້ຈຸ ເພາະວ່າຊ່ວງນີ້ເຮັດຕູ້ແມ່ເຖົ້າຄຳ ຊ່ວຍກັນ. ໄອ້ເທວກໍໄປນຳກັນ ມາທາງພີ້ເທວ ມາທາງພີ້ ມາທາງພີ້ເທວນະ ມາທາງພີ້ ມາສະບາຍດີປ້າລຸງກ່ອນ. ອັນນີ້ຈຸດ ເທວບໍ່ໄດ້ໄປໂຮງຮຽນມື້ນີ້ພີ່ນ້ອງ ພັກວັນຫຍັງ ວັນຫຍັງ ພັກວັນຫຍັງ? ວັນເສົາ ເອີ ວັນເສົາລະພັກໂຮງຮຽນ ໄປນຳແມ່ມື້ນີ້ ໃສ່ຊຸດໃຫ້ ຈັ່ງບໍ່ຮ້ອນ ບັດອອກມາຈັ່ງແກ້. ໄປ ບໍ່ອັນ ໄປກ່ອນພີ່ນ້ອງ ບັດນີ້ອອກໄປຄຸ້ມເຕົາຖ່ານ ໄປສົ່ງອັນນີ້ກ່ອນ ຈັ່ງຊິມາຕັດໄມ້ບັດນີ້ພີ່ນ້ອງ. ມາແລ້ວພີ່ນ້ອງ ມາຮອດປ້ານາງແລ້ວ. ສະບາຍດີເດີປ້າເດີ ຜູ້ຂ້າຖື ຂ້າຖື ເອົາຫົວຂ່າກັບຫົວສີໄຄມາ ມາໃຫ້ປ້ານາງໄວ້ຕຳແຈ່ວ. ໃຜຕຳກໍໄດ້ແຫຼະ ເພິ່ນມາ ບັດເຮັດມື້ເຮັດວຽກເຮັດງານນີ້ແຫຼະ ໄວ້ຕຳໄວ້ກິນ. ແມ່ບຸນທະວີເພິ່ນໃຫ້ເອົາອອກມາ ຫົວຂ່າກັບຫົວສີໄຄກັບໝາກຂາມປຽກພີ່ນ້ອງເອີຍ. ໄປ ເອົາເມືອໄວ້ໂລດບັດນີ້ ມາຮອດເຕົາຖ່ານແລ້ວບັດນີ້ ໃຫ້ປ້າເອົາເມືອໄວ້ກ່ອນ. ເອີ ທາງສາວສາມາແຕ່ສວນພີ່ນ້ອງ ກັນຍາ ພິມພາ ເພິ່ນພາກັນມາແຕ່ສວນພີ່ນ້ອງເອີຍ. ເພາະມີເພິ່ນຖ່າຍຄລິບຢູ່ ຍັງອອກນະບ່າວ ຊິເຮັດວຽກຫາລູກ. ນີ້ທາງບ່າວເກັ່ງກະກຳລັງວ່າຊິໃຫ້ເພິ່ນໄລ່ໄມ້. ສະບາຍດີເດີພີ່ນ້ອງເດີ. ຖ້າເຮົາບໍ່ໄລ່ແລ້ວໄປຕັດມົ້ວແລ້ວບໍ່ພໍຄືເທື່ອກ່ອນນະພີ່ນ້ອງເອີຍ. ຄືສາວແຫຼມນ້ອຍໄປ ບ່າວເກັ່ງບໍ່ໄດ້ໄປມື້ນະ ກໍບໍ່ຮູ້ວ່າໄລ່ແບບໃດ ກໍເລີຍວ່າເອົາມາແລ້ວມັນບໍ່ພໍ ກໍເລີຍໃຫ້ເພິ່ນໄລ່ໃຫ້ໃໝ່ພີ່ນ້ອງເອີຍ. ໄມ້ໂຄງເທິງກັບໂຕຊິປູແປ້ນນີ້ ຊິຕັດໂຕຊິໃຫຍ່ໆແບບນີ້ແຫຼະພີ່ນ້ອງເອີຍ. ສັ້ນກໍໄດ້ ບ່າວເກັ່ງວ່າ ແຕ່ຕ້ອງໃຫ້ມັນເຖິງກັບຄານກາງ ແລະຕໍ່ກັນ ແມັດປາຍ ປະມານແມັດປາຍພີ່ນ້ອງ 80 ນີ້ແຫຼະ ໃຫ້ມັນຕໍ່ໃສ່ກັນໄດ້ເນາະ ປະກົບໃສ່ກັນໃຫ້ມັນເຖິງ. ເພາະໄມ້ມັນກໍຫາຍາກຢູ່ພີ່ນ້ອງ ຢູ່ປ່າກໍໄດ້. ຖ້າມັນຍາວສຸດເລີຍນະ ເຈັດໂຕ. ເອີ ເຈັດໂຕພໍ ອັນ ເບິ່ງລະດັບ 4 ແມັດເທົ່າໃດກໍນີ້ນະ? ໃສ? ຍາວສຸດນີ້ ຍາວສຸດນີ້ມີແຕ່ 3 ແມັດປາຍ 3 ແມັດປາຍເນາະ ຊິໄດ້ຢູ່ 50 ຊິເລືອກເບິ່ງຫັ້ນແຫຼະ ໃຫ້ມັນໄດ້ເຈັດໂຕເນາະ ມັນຈັ່ງພໍດີເລີຍ ແລ້ວກໍບໍ່ໄດ້ ບໍ່ຫຼາຍ. ຊິບໍ່ຮອດພຸ້ນໄມ້ໃນປ່າ ຊິຕັດເຄິ່ງ ມັນລຸ້ນ 10 ປາຍໂຕພຸ້ນແຫຼະ ເຂົາເຈົ້າຕັດ. ແມ່ນຫັ້ນແຫຼະ ເພາະວ່າມັນບໍ່ຊື່ ກໍຕ້ອງໄດ້ເອົາໂຕມັນສັ້ນມາຕໍ່ກັນເອົາ. ໄລ່ໄວ້ໜຶ່ງ ຖ້າມັນຍາວຊິຕົກຢູ່ປະມານ 10 ປາຍໂຕ 12 ໂຕ ຖ້າເປັນໄມ້ຍາວ ຖ້າເປັນໄມ້ສັ້ນກໍຊິຫຼາຍຂຶ້ນກວ່າຫັ້ນອີກ. ຄູນຂຶ້ນ ຄູນສອງເນາະ ຄູນຂຶ້ນໄວ້ ຄູນສອງ ຄູນຂຶ້ນໄວ້ ຊິປະມານ 20 ປາຍໂຕແຫຼະ. ລວມເບິດ 20 ປາຍໂຕ. ເຜື່ອໄວ້ ມັນຊິມີໂຕເທິງໂຕບໍ່ ປະມານນີ້ 20 ປາຍໂຕ ເທິງຂຶ້ນເທິງນີ້ ເທິງຕະລຸ່ມນີ້ເນາະ ລຸ່ມກະ 10 ປາຍ ເທິງກະ 10 ປາຍ ໂຕໃສ່ນີ້ ແຕ່ວ່າມັນຍັງບໍ່ພໍເນາະ. ເລືອກເອົາຫັ້ນແຫຼະພີ່ນ້ອງ ໂຕໃດໃຊ້ໄດ້ ໂຕໃດໃຊ້ໄດ້ເພິ່ນກໍຊິຕັດເຄິ່ງຕໍ່ໃສ່ກັນ ທາງເທິງພຸ້ນລະ. ແຕ່ວ່າຢາກໄດ້ໃສ່ໂຕລຸ່ມກ່ອນ ຖ້າໂຕລຸ່ມ ພໍດີເຮົາປູເນາະ ໄດ້ມາປູ ພໍໄດ້ງອຍຂຶ້ນຕອກທາງເທິງກໍສະບາຍ. ແລ້ວກໍສົມມຸດວ່າໄປຕັດມື້ນີ້ກໍຈັກຊິໄດ້ຈັກໂຕ ກໍຟັງເບິ່ງກ່ອນພີ່ນ້ອງເອີຍ ຊິພາກັນໄປຕັດຢູ່ປ່າພຸ້ນແຫຼະ. ອ້າວ ຂອບໃຈຫຼາຍໆ ຢູ່ດີມີແຮງ. ໂຄງຕູບ ບ່າວເກັ່ງເພິ່ນຕອກໄວ້ແຕ່ວານນີ້ ມື້ເຊົ້ານີ້ແດ່ ເພິ່ນກໍມາຕອກອີກ ເຮັດໂຄງຮ່າງໄວ້ ໄດ້ເລື່ອຍເອົາປາຍຕົວນີ້ ປາຍໄມ້ທາງ ທາງນີ້ນະ ມັນຫຍຸບລົງ. ຂ້ອຍກໍວ່າຢູ່ ຂ້ອຍວ່າມັນຫຍຸບເດ້ ຕາຂ້ອຍແນເບິ່ງນີ້ວ່າ ຂ້ອຍວ່າແມ່ນຢູ່ທາງນັ້ນມັນອັນນັ້ນ ແຕ່ວ່າເວລາແນເບິ່ງທາງນີ້ມັນຊິລົງກວ່າເສົາອື່ນ. ແລ້ວຊິເຮັດແນວໃດບັດນີ້ ຍົກຂຶ້ນບໍ່? ບໍ່ຍົກ ບໍ່ໄດ້ຢູ່ ບໍ່ຍົກກໍໄດ້ ມັນອຽງທາງນີ້ໄດ້ຢູ່ ມັນທຳມະຊາດ. ວ່າແລ້ວແນມໄປໃສ່ເສົາ ເສົາກາງກັບເສົານະ ໄລ່ໄມ້ບໍ່? ເສົານີ້ ແມ່ນ ໄລ່ໄມ້ ແຖວນີ້ລົງ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີບ່າວເກັ່ງ. ສະບາຍດີເດີ. ເວົ້າເລື່ອງເສົາມັນຍຸບລົງວ່າຂ້າງນີ້ ເພາະວ່າດິນມັນເປັນນ້ຳ ມັນຈາກທາງລຸ່ມແລ້ວຢ້ານເປັນໂພງເປັນນ້ຳ ມັນນ້ຳໄຫຼເລີຍເທິງ ມັນຕ່ຳກວ່າທາງນ້ຳ. ເຈົ້າໄລ່ຫັ້ນບໍ່ພໍຈັກເສັ້ນກໍໄມ້ຂ້າງ ຢ່າປາກລູກ ພຸ້ນນະ ຢ່າມອກກ່ອນ. ຕົວເຮົາຊິປູກ 20 ປາຍໂຕພຸ້ນແຫຼະ 20 ປາຍໂຕ ເຜື່ອໄລ່ເຜື່ອ ໄມ້ມັນຊິບໍ່ຄືໄມ້ເສັ້ນ 20 ປາຍໂຕ ຍາວນີ້ແຫຼະເຜື່ອ ແລ້ວປັນໄມ້ເຖົ້າເຮັດໃດ ແລ້ວກໍປັນອີກ ຕົວກົດຕົວຊື່ ແລ້ວບາງອັນມັນກໍຊິບໍ່ໄດ້ ໂດຍ ແຕ່ມັນໃສ່ທາງຂ້າງມັນໂຕນບໍ່ໄດ້ ມັນກໍເລີຍເປືອງ ເພາະວ່າໄລ່ມາລວມເບິດໂຕນີ້ ມາເຜື່ອໃສ່ອ້ອມຂ້າງໝູ່ນີ້ເດ້. ໂດຍ ໂດຍ ພໍແລ້ວ ພໍແລ້ວ ເພາະວ່າຕູ້ 20 ປາຍໂຕ ພໍແລ້ວ ຕູ້ແມ່ຕູ້ນີ້ໃຫຍ່ເນາະ ແມ່ຕູ້ນີ້ເນາະ ໃຫຍ່ລະ ໃຫຍ່ກວ່າໂຕເກົ່າ ໃຫຍ່ກວ່າໂຕເກົ່າ ໃຫຍ່ກວ່າຫຼັງເກົ່າ. 20 ປາຍ ຖ້າຕັດໄວ້ເຜື່ອກໍດີເນາະ ບໍ່ເກັ່ງ. 20 ປາຍໂຕ ຖ້າມັນຍາວກໍຕັດຍາວ. ເພິ່ນວ່າຄັນໄດ້ຍາວນະ ເຈັດໂຕທາງລຸ່ມນີ້ ຄັນໄດ້ຍາວສຸດເລັ່ງ ຍັງບໍ່ສຸດ ມາຕໍ່ເອົາ ຕັດສັ້ນໆ ແປ້ນ ຕໍ່ເອົາກໍໄດ້ ໃສ່ສ່ວນດຽວສຸດ ເພາະວ່າ ທາງພື້ນແປ້ນນີ້ ພໍແຕ່ໄດ້ໃຫ້ມັນເຖິງຄານກາງ ເພິ່ນວ່າຕັດໃໝ່. ແປ້ນນະມັນເຫຼືອ ມັນຊິພໍດີຢູ່ແລ້ວ ບາງທີກໍບໍ່ໄດ້ຕັດຊ້ຳ. ຕົວນີ້ມັນຕົກ 4 ແມັດ ເສົານະ ຫາເສົານີ້ ແຕ່ວ່າເຜື່ອຕົວນີ້ ແລ້ວກໍຕົວນັ້ນອອກໄປຫາ ໄປແທກເປັນແປ້ນນະ ມັນກໍກາຍ 4 ແມັດ 4 ແມັດ 20 4 ແມັດ 10 ມັນກໍເຫຼືອຢູ່ ເຫຼືອໜ້ອຍໜຶ່ງເນາະ ກໍເລີຍໃສ່ແນວນີ້ເລີຍ. ແມ່ນໆ ໄປຕັດໄມ້ ເວົ້າກັນ ຂ້ອຍຊິຜິດນັດບໍ່ມື້ນີ້ກັບບ່າວຄຳສຸກເນາະ. ຢ້ານຜິດນັດໄດ໋. ປ້ານາງລາວເຮັດຄອກເປັດ ລາວໄດ້ລູກເປັດບໍ່? ເອົາ ລາວເອົາເປັດມາໃສ? ຈັກ ເປັດເບາະ ເປັດລາວເບາະບໍ່? ເຮັດຄອກເປັດ ເຮົາກໍໄປໄດ້ໜ້ອຍໜຶ່ງກໍເອົາ. ໃຫ້ຊຸມນີ້ເຮັດໃນແຖວນີ້ແຫຼະ ເຮົາກໍໄປ ໄປຕັດຖ້າ. ໂດຍ ໄດ້ທຳໄດ້ກໍເອົາ ໄປເທົ້າ ຕື່ມກັນ. ວານນີ້ເພິ່ນໄດ້ເຫັດປວກໃສ່ນານ ແມ່ເຖົ້າວັດ ເພິ່ນວ່າບໍ່ໄດ້ໃຫ້ໄປນຳບໍ່? ບໍ່ໄດ້ໃຫ້ໄປນຳ ພີ່ນ້ອງຕັດໄມ້ນະ. ໄປດອກ ແມ່ເຖົ້ານະ ໃຫ້ພັກຜ່ອນເດີ. ມັນແດດແດ່ມື້ນີ້. ສ່ຽວເຈົ້າກໍຢາກມາຢູ່ ແມ່ເຖົ້າເຮົານະ. ສ່ຽວເພິ່ນໄດ້ແຂ້ວໃໝ່ ສ່ຽວ ໄດ້ແຂ້ວແລ້ວ. ໂອ້ຍ ໄມ້ຄືບ່າວຊິມັກແລ້ວເນາະ. ໄດ້ແຂ້ວໃໝ່. ແມ່ເຖົ້າຄຳ ອ້າຍຕຸ່ນເດ້? ອ້າຍຕຸ່ນຢູ່ພຸ້ນເດ້. ອ້າຍຕຸ່ນລາວຢູ່ໃນເຮືອນລູກ ເຮຍລາວ. ເຈົ້າກໍຮູ້ຈັກເນາະ ແມ່ເຖົ້າຄຳ. ແມ່ເຖົ້າພາມີໄດ້ຊະ ໄປໃສຊະ? ແມ່ເຖົ້າພາມີໄປໃສເທວ? ເຫັນໃນໂທລະສັບເພິ່ນເວົ້າ ແມ່ເຖົ້າຈັນທອນນັ້ນໄດ້ແຂ້ວແລ້ວໄດ້ແມະ ເພິ່ນວ່າ. ນີ້ແມ່ເຖົ້າແລ້ວມີໄດ້ແຂ້ວ ບໍ່ມີອັນ ຂາຍແຕ່ ໂອ້ຍ ແມ່ເຖົ້າບໍ່ມີໄດ້ແຂ້ວແລ້ວ ບໍ່ໄດ້ແຂ້ວ ຂາຍແຕ່ເພິ່ນກິນເຂົ້າແຊບເນາະ. ແມ່ນ ກິນເຂົ້າໄດ້ນະແມ່ເຖົ້າເນາະ ກິນເຂົ້າແຊບຢູ່. ແຊບຢູ່ ໄດ້ຢູ່ ແກງນີ້ລາວກໍ ແຊບຢູ່. ອັນນີ້ກໍ ແຂ້ວແມ່ເຖົ້າຈັນທອນນະ ແຂ້ວປອມໄດ໋ມັນວ່າ. ແຂ້ວແທ້ໄດ໋ ຈັນທອນນະ ແຂ້ວປອມແທ້ເອີຍ. ແຂ້ວປອມ. ວ້າວ ຮູ້ເບິດ ບໍ່ຫຼາຍພີ່ນ້ອງເອີຍ ຄັນຈັບໃສ່ນີ້ກໍເອົາໄວ້ໃສ່ເຄື່ອງເທິງມັນ. ແມ່ນນັ້ນແຫຼະ. ໂອ້ ທາງນັ້ນກໍເຂົາ ປ້າແກ້ວກັບປ້ານາງເຮັດຄອກເປັດຊ່ອຍກັນ. ໄດ້ເປັດ ປ້ານາງໄດ້ເປັດ. ຄັນເພິ່ນໄປວຽກເພິ່ນ ເຮົາກໍພາກັນເຮັດເນາະ ຊ່ອຍກັນ. ເບິ່ງ ໄປສ່ອງເບິ່ງຄອກເປັດກ່ອນບັດນີ້. ເອີ ເຂົ້າໄປ ໄປສ່ອງເບິ່ງຄອກເປັດປານາງ. ປາໂທ້ ມາສ່ອງເບິ່ງກ່ອນເດີ. ເທວ ເທວ ໄອ້ເທວຊິຢາກເຂົ້ານຳແລ້ວນີ້ນະ. ມາເລີຍ ມາເລີຍ ໄອ້ເທວ. ຈັ່ງໃດເປັດລອຍອອກເດີ ຫຍິບຄັກໆເດີ. ມາສ່ອງເບິ່ງຄອກເປັດແມ່ເຖົ້ານາງ. ຟັງແມ່ເຖົ້ານາງແລ້ວບາດນີ້ ໄອ້ເທວເອີຍ. ປ້າແກ້ວກັບ ຮະ ອາຫານໃນຖັງ ໃນໃສ? ເດ້ ອັນນີ້ບໍ່? ເບິ່ງແມ່. ວ້າ ເທວມາເບິ່ງນີ້ ເປັດນີ້. ນີ້ແມ່ເຖົ້ານາງໄດ້ເປັດນ້ອຍຫັ້ນເດ້ນີ້. ຢ່າຈັບມັນເດີລູກເດີ. ປ້ານາງລາວຊິລ້ຽງເປັດນ້ອຍ. ເອົາມາໃສ່ເປັດນະ. ເອີ ເປັດຜັກ. ເອີ ໄດ້ຫຼາຍ ຫຼາຍຢູ່ເນາະ. ກຳລັງເຮັດຄອກເປັດຂັງໄວ້ພີ່ນ້ອງ. ປ້ານາງເຮັດຄອກເປັດ ພໍໄດ້ໃຫ້ມັນຢູ່ນີ້ເປັດນ້ອຍ. ແລ້ວກໍຂີ້ດິນຖົມເນາະບັດນີ້ເນາະ. ດິນຖົມນີ້ແຫຼະນີ້ ຂຸດແຕ່ດິນຖົມ. ຂີ້ດິນຖົມກະ ມັນຊິບໍ່ອອກບໍ່ຊະ? ເອົາໄມ້ ເອີ ໄມ້ເຕັງກໍໄດ້. ຫັ້ນ ພໍ່ເຖົ້າແຫຼມ ໝາກສາລີໃຫ້ ຂອບໃຈລາວແຫຼະລູກ. ຂອບໃຈລາວແຫຼະ. ຂັງໄວ້ຢູ່ນີ້ເດ້. ຂັງກັນຢູ່ນີ້. ຫຍັງອັນນີ້ຫາ ຂັງປ້ານາງບໍ່? ຂັງປ້ານາງ ຂັງປ້ານາງ. ຄອກເປັດ ອັນນີ້ ຄອກເປັດເພິ່ນໄດ໋ນີ້ ຜູກເປັດນ້ອຍເພິ່ນ. ໂອ້ ຂອບອົກຂອບໃຈ. ທາງເຖົ້າເທວນຳ. ເຈົ້າໄດ້ເປັດໄມ້ໃສ? ເອີ ຄອກເປັດເພິ່ນ. ເປັດບໍ່? ເປັດບໍ່? ໄປອອກມາພີ້ລູກມາ. ສະບາຍດີເດີ ອອກມາ ແກ້ວ. ລ້ຽງເປັດນະຄະນີ້ ພໍໄດ້ອັນເຮັດລາດເລືອດປີໃໝ່. ທັນຢູ່ບໍ່? ໄດ້ທັນຢູ່ດອກເນາະ. ລະສອງ ຈັກໂຕວະ? ເກົ້າໂຕ. ສອງ ສີ່ ຫົກ ແປດ ເກົ້າ. ມັນຊິໄດ້ເບິດຄູ່ໂຕຢູ່ບໍ່ ສີ່ໄຂ່ນັ້ນ? ບໍ່ຢາກກິນນະ. ຮະ? ມັນແຕກ ຄັນມັນເຈາະແລ້ວຊິໄດ້ຢູ່ດອກ. ປ້ານາງກຳລັງເຮັດຄອກເປັດກັບປ້າແກ້ວ. ໃຊ້ຜ້າມີດເດີນະ. ຄອກເປັດນ້ອຍພີ່ນ້ອງ ເພາະມັນໄດ້ຢູ່ກ່ອນ. ມີແຕ່ອັນດິນຖົມແລ້ວແຫຼະ ຕີນມັນ. ຊາດຂີ້ດິນຖົມແລ້ວແຫຼະ. ໃຫ້ເພິ່ນເຮັດຄອກເປັດຫຼາຍຄົນຢູ່ໃນນີ້. ອຸ້ຍ ຫາໄມ້ມາເຕັງເອົາກໍໄດ້. ບໍ່ປ່ອຍແລ້ວໄດ໋ ໄກ່ຈະເບິ່ງແດ່ນີ້ ນີ້ມັນສັບ. ຈະບໍ່ມີຊຸມບໍ່? ບໍ່ມີ ບໍ່ມີແລ້ວ ຈຶ່ງເຮັດຊຸມແບບນີ້. ເຮົາເຮັດແບບນີ້ແຫຼະ ມັນຈັ່ງສະບາຍ ຖ້າມີບໍ່ໄດ້ຍາກຊຸມ. ຄັນມັນໃຫຍ່ແລ້ວກໍຮື້ໂລດ. ຖ້າຢູ່ນ້ຳມັນບໍ່ໄດ້ຫົງ. ສ່ວນຂີ້ດິນເຕັງຕີນມັນຫັ້ນລະຈ້ະ. ບໍ່ໄດ້ເຮັດບໍ່ຈ້ະນະ? ບໍ່ໄດ້ໄປທາງໃດມື້ນີ້ຫະ. ເອີ ຖ້າຢູ່ກຳຈ້ະ. ຢູ່ກຳ ກິນນ້ຳຮ້ອນ ຖ້າຢູ່ກຳ. ໄກ່ເຮົານັ້ນມັນກໍຍັງກຳລັງບອກກັບແມ່ໜຶ່ງ ກໍຍັງວ່າເຮັດ ໄກ່ບໍ່ທະ? ເບັດນ້ອຍ ສະອອນດິນເຈົ້າກວ້າງກໍລ້ຽງ ລ້ຽງໄວ້ຢູ່ໄກ່ນະ. ໄປສະຫວັນ ພາກວັນຫັ້ນຊິເລົ່າ ໄກ່ ໄກ່ເຂົ້າຄອກ ໄກ່ເຂົ້າຄອກ ຍັງພໍໂຕ ແລ້ວກໍເອົາມາລ້ຽງໃໝ່. ເດັກນ້ອຍ ທັງເດັກນ້ອຍກໍໄດ້ບໍ່ຢູ່ນີ້ນະ? ເອີ ທັງເລີຍ ທັງເດັກນ້ອຍນະນີ້ນະ. ກຳລັງເຮັດຄອກເປັດ ພໍໄດ້ມັນໄດ້ຢູ່. ຄັນຝົນຫ້ຳມີແນວ ມີແນວອັນນັ້ນ ໃຫ້ແມ່ມັນຕຸ້ມເອົາມັນ. ເດ້ນີ້ເນາະ ຂອງແອນນານີ້ ເອົາອອກເດ້ອັນນີ້ພີ່ນ້ອງເອີຍ ເບິ່ງເລີຍ ແຕ່ມັນທັບຄໍນະ. ເຮືອນຄົວ ເສົາຊື່ໆ ບໍ່ຄາເສົາມັນໄປແລ້ວ. ເຊທາງໃດແລ້ວເນາະ. ຕູບເຮືອນຄົວນີ້ ເຂົາກົກເປືອຍນີ້ ເຂົາກົກເປືອຍ ເຂົາກົກເປືອຍນີ້ແຫຼະນີ້ ໄດ້ຍ່ອງກົກເປືອຍກົກນີ້ແຫຼະນີ້. ຫາທາງພີ້ກ່ອນ. ເອົ້າ ໄປຢຽບທໍ່ນ້ຳເພິ່ນ. ເຮົາເກັ່ງແລ້ວຊິຈັບລະດັບນ້ຳອີກ. ຈັບຄືນໃໝ່ພີ່ນ້ອງ ເພາະວ່າຂ້າງນີ້ມັນ ດິນມັນຕ່ຳລົງ. ດິນຍົກ ດິນມັນຍົກ ກໍເຊີນເອົາຫີນລົງໃສ່ເດ້ພີ່ນ້ອງ. ໃສ່ບັກຫຼາຍເດ້ ເບິ່ງກ່ອນ ຄັນມັນຫຼຸດບໍ່ຫຼາຍກໍເອົາ ຫຼຸດຫຼາຍກໍຍໍ ຍໍຂຶ້ນໜ້ອຍໜຶ່ງ ເພາະເຮົາບໍ່ທັນຕ່ຳເນາະ. ຍົກເສົາລະສອງຄົນກໍຂຶ້ນໂລດລະ ຍຸດໆຂຶ້ນ. ຂຶ້ນຢູ່ດອກ ມັນອັນນັ້ນ ເພາະວ່າເຮົາບໍ່ທັນຖົມເດ້. ຂຶ້ນແລ້ວເຮົາຕຳດິນລົງກໍໄດ້ລະ. ວາງໄດ້ ອັນພຽງນີ້ ອັນພຽງຫົວໄມ້ນີ້ແຫຼະນີ້. ຕຳລົງ ພຽງຫົວໄມ້ເລີຍ. ລອງນ້ຳອອກລະ. ຈັບເທິງ ຊິສູດເອົາ ຈັບນ້ຳມັນ ລອງເບິ່ງໃໝ່ກ່ອນພີ່ນ້ອງເອີຍ. ພັງໄວ້ແລ້ວມັນລົງ. ເດີ ເບິ່ງເດີ ເບິ່ງ ເປັນໃດ ລົງຫຼາຍບໍ່? ມັນບໍ່ຮອດຂໍ້ມືໜຶ່ງດອກ. ຢູ່ຫວ່າງເກົ່າບໍ່? ຊິປະມານຂໍ້ມືໜຶ່ງ ແຄ່ແຕ່ຫຼັງໄມ້ນະ. ສູງກວ່ານະ? ຫຼຸດລົງ. ຫຼຸດລົງ. ຕາມນັ້ນຫຼຸດລົງ. ມີເສົາກາງ ຕາຍຫັ້ນລະ. ມີຢູ່ ນ້ຳຂໍ້ມືເອົາເລີຍ. ຄໍຫັກ ສອງໂຕ 35 ພັນ. ເປັນໃດ? ເອີ ເດ້ ໂຕນີ້ກໍລົງກວ່າເກົ່າໜ້ອຍດຽວ. ໂຕໜຶ່ງ 10 ປາຍພັນພຸ້ນນັ້ນນະ. ນີ້ ນີ້ 35 ລົງບໍ່? ພັນນີ້. ມີຢູ່. ກໍລົງ ກໍຢູ່ບ່ອນເກົ່າທີ່ມັນລົງຫັ້ນແຫຼະ. 1500. ນີ້ວາງນີ້ ນີ້ວາງນີ້ໄດ໋. ວາງນີ້ ຍົດຂຶ້ນໜ້ອຍໜຶ່ງກໍໄດ້ແຫຼະ ຢ່າມັນແທກເບິ່ງ ມັນເບິ່ງດ້ວຍ ເບິ່ງນ້ຳຕາເຮົາ ມັນກໍຊິແບບເຫັນບໍ່ ມັນຢາກນັ້ນລົງຢູ່ໜ້ອຍໜຶ່ງ. ຢ່າງມັນພີ່ນ້ອງ ມີແຕ່ຍໍຂຶ້ນ ເພາະວ່າຍັງບໍ່ທັນພັງ ທັນພັງ ທັນອັນນັ້ນ ຕຳໃຫ້ມັນແໜ້ນຫັ້ນນະ. ໂດຍພີ່ນ້ອງ ບ່າວເກັ່ງກຳລັງຂຶ້ນຕັດທາງເທິງ ຄືເພິ່ນເຮັດທາງນີ້ຖ້າ. ສາວແຫຼມນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຊິຂໍລາແລ້ວເດີພີ່ນ້ອງເດີ. ສະບາຍດີ.